ແຖມຍັງບິນໄປປະເທດຝຣັ່ງ ໄປພົບອີນາຍນໍແຕດ ສົມຮູ້ຮ່ວມຄິດເອົາພະບາງມາຫຼອກຄົນລາວຝ່າຍຂົວອີກ. ຫ້າແດກມຶງ ໝາສີແມ່ມຶງ ຄືມາຊົ່ວຕາຍແທ້ ຮະ? ອັນນີ້ວ່າລາວຝ່າຍຂົວ ອັນນີ້ວ່າລາວລາຊະອານາຈັກລາວ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວເນາະ ທົ່ວໂລກ. ຂ້າພະເຈົ້າມາມື້ນີ້ກໍແມ່ນມີຈຸດປະສົງມາເບິ່ງຫຼັກຖານ ແລະກະເພື່ອນຳມາອອກສະເໜີຕໍ່ສູ່ສາຍຕາພໍ່ແມ່ພີ່ນ້ອງປະຊາຊົນລາວຢູ່ໃນທົ່ວໂລກ ກ່ຽວກັບເລື່ອງພະບາງທີ່ພວກເຮົາພາກັນສົນໃຈ ຫຼືວ່າພາກັນສົງໄສ ພາກັນເວົ້າກັນໄປ ແລະກະວິໄຈກັນໄປຕ່າງໆນານາ ວ່າເຖິງແນວໃດສະຖານທູດລາວ ຫຼືວ່າລັດຖະບານລາວ ຈຶ່ງມີເຈດຕະນາຢ່າງແຮງກ້າ ຢາກຈະນຳກັບຄືນສູ່ພື້ນແຜ່ນດິນລາວ ໂດຍຢາກຈະລັກເອົາໄປ ຄວາມໝາຍບໍ່ໄດ້ວ່າຢາກເອົາໄປເປັນທາງການ ຄືຕໍ່ໜ້າປະຊາຊົນລາວຮູ້ຈັກເນາະ. ເພິ່ນບໍ່ຢາກໃຫ້ຫຼາຍຄົນຮູ້ຈັກເລື່ອງພະບາງ ໃນເຈດຕະນາຂອງສະຖານທູດ ເພາະຂ້າພະເຈົ້າມີວິດີໂອເບິ່ງໃນຄວາມເວົ້າຂອງຄຳຈາຂອງສະຖານທູດນັ້ນ ເຮົາມາວິໄຈເບິ່ງແລ້ວແມ່ນລັດຖະບານລາວຢາກລັກອອກຈາກຄົນລາວນອກນີ້ກັບຄືນໄປ ແຕ່ວ່າບໍ່ຮູ້ຈັກວ່າເພິ່ນຄິດແນວໃດ ເພິ່ນຈັ່ງຢາກເຮັດຈັ່ງຊີ້ ແລະເພິ່ນບໍ່ໃຫ້ກ່ຽວຂ້ອງທາງການເມືອງ ແຕ່ມັນກໍເປັນການເມືອງຢູ່ດີພີ່ນ້ອງ ເພາະວ່າພະບາງເປັນຂອງຄົນລາວທັງຊາດ. ວ່າເປັນຫຍັງໃນເມື່ອກ່ອນລັດຖະບານລາວບໍ່ໄດ້ແຈ້ງວ່າພະບາງນັ້ນສູນຫາຍແນວໃດ ແລະພິສູດພີ່ນ້ອງຊາວລາວໃນທົ່ວໂລກໄດ້ຮູ້ຈັກວ່າພະບາງນີ້ມີຄຸນຄ່າມະຫາສານຕໍ່ພວກເຮົາ ແຕ່ຫຼາຍຄົນຍັງຕິສິນນິນທາໝິ່ນປະໝາດໂດຍບໍ່ຮູ້ຈັກຂໍ້ມູນຄວາມຈິງ. ດັ່ງນັ້ນ ກ່ອນຈະວິຈານຫຍັງ ວິໄຈຫຍັງ ຫຼືຕິສິນນິນທາໃດ ກໍຂໍໃຫ້ເອົາຄວາມຈິງນີ້ໄປພິສູດກ່ອນພີ່ນ້ອງ. ຂ້າພະເຈົ້າຂໍນຳພວກທ່ານເຂົ້າໄປສູ່ພະບາງເລີຍເນາະ. ອັນນີ້ແມ່ນອົງພະບາງທີ່ຂ້າພະເຈົ້າມາຈັບຕ້ອງພະຫັດເພິ່ນທັງສອງເບື້ອງເນາະ ໃຫ້ພວກທ່ານໄດ້ເຫັນ. ຂ້າພະເຈົ້າກໍຈົນຂົນໜາວລຸກ ແຕ່ວ່າຂ້າພະເຈົ້າໄດ້ຂໍອະນຸຍາດຈາກເອື້ອຍໜໍ່ຄຳແລ້ວ ແລ້ວກໍຜູ້ປົກປັກຮັກສາເພິ່ນ ແລ້ວກໍຂໍອະນຸຍາດພະບາງ. ຂ້າພະເຈົ້ານີ້ໄດ້ມາເຝົ້າຢູ່ໄດ້ສອງສາມຄືນແລ້ວເນາະ ຫວັງວ່າພວກທ່ານຄົງຈະເຂົ້າໃຈ ແລະຂ້າພະເຈົ້າໄດ້ຖືກເຊື້ອເຊີນມາພິເສດສຳລັບເລື່ອງພະບາງນີ້ໂດຍສະເພາະ ຈາກຜູ້ທີ່ເພິ່ນປົກປັກຮັກສາພະບາງ ຄືຍາເອື້ອຍໜໍ່ຄຳ ສຸວັນນະວົງ ພີ່ນ້ອງ. ຂ້າພະເຈົ້ານີ້ໄດ້ສັງເກດເຫັນພະບາງນີ້ ຂ້າພະເຈົ້າບໍ່ເຄີຍເຫັນໃນເກີດມາຕະຫຼອດຊີວິດ ຂ້າພະເຈົ້າບໍ່ເຄີຍເຫັນ ແລະບໍ່ໄດ້ເຄີຍພໍ້ເຄີຍພົບຢູ່ບ່ອນໃດພີ່ນ້ອງ. ຫາກໍມາໄດ້ເຫັນເທື່ອນີ້ຄັ້ງແລກໃນຊີວິດຂອງຂ້າພະເຈົ້າ. ຂ້າພະເຈົ້າກໍຮູ້ສຶກພາກພູມໃຈວ່າມໍລະດົກຂອງລາວຍັງເຫຼືອຫຼໍໄວ້ ກໍຄືອົງພະບາງອົງນີ້ພີ່ນ້ອງ. ແລະໃຜຈະຄິດຈັ່ງໃດກໍແລ້ວແຕ່ພີ່ນ້ອງ, ຂ້າພະເຈົ້າໄດ້ພິສູດເບິ່ງແລ້ວວ່າ ໃນສາຍຕາຂອງຂ້າພະເຈົ້ານີ້ ຄວາມເຊື່ອຂອງຂ້າພະເຈົ້າ ເພາະວ່າເຫັນເປັນຂອງເກົ່າຂອງແກ່ ຂີ້ຄັ່ງທີ່ໂອບໄວ້ນັ້ນ ທີ່ຫຼັງຈາກຖືກໄຟໄໝ້ແລ້ວ ຂີ້ຄັ່ງນັ້ນໄດ້ຫຼຸດອອກໄປ ແລ້ວກະເຮັດໃຫ້ພະບາງ ເນື້ອແທ້ຂອງເພິ່ນ ຕົນຮ່າງຂອງເພິ່ນນັ້ນ ຮູບພາບຂອງເພິ່ນນັ້ນ ຮູບຂອງເພິ່ນນັ້ນປາກົດຂຶ້ນມາເປັນທອງຄຳ. จากพิพิธภัณฑ์หลวงพระบาง ชาวบ้านที่รอเข้าร่วมพิธี ทยอยต่อท้ายราชรถ ก่อนที่ขบวนจะค่อยๆ เคลื่อนมายังวัดใหม่สุวรรณภูมาราม สถานที่ประดิษฐานพระบาง เพื่อให้ชาวเมืองได้สรงน้ำ เมื่อขบวนพระบางมาถึงวัดใหม่ พิธีอัญเชิญพระบางขึ้นประดิษฐานจึงเริ่มขึ้น ชาวบ้านต่างนำธูปเทียนบายศรี สักการะบูชา และขึ้นไปสรงน้ำพระบางตามลำดับ ສຳຄັນທີ່ສຸດຢູ່ໃນຫັ້ນນີ້ ໄປເອົາອີນາຍໜໍ່ຄຳ ຫຼືວ່າກູເອີ້ນວ່າໜໍ່ແຕດຫັ້ນນະ ມາສຳພາດ ດຽວໄດ້ກັດກັນ ຜີກິນຫົວແມ່ນຕົວະ ໄປເອົາພະບາງມາຫຼອກກະສັດ ລູກກະສັດວ່າຊີ້ຊະ ແລ້ວກະຄົນເຖົ້າຄົນແກ່ ຄູບາອາຈານ ຄົນລາວ ຄົນລາວ ລາວລຸ່ມລາວສູງລາວເທິງ ມາຫຼອກວ່າເປັນຕົວຈິງວ່າຊັ້ນ ອອກມາອອກລາຍການກັບນ້ອງອັນເທວັງ ກູຍັງມີຄລິບທັງໝົດເປັນຫຼັກຖານວ່າ ສປປ ລາວນີ້ ເຂົາຊິເຊື້ອເຊີນຍາແມ່ໜໍ່ແຕດໄປວ່າຊັ້ນ ຊິປູຜ້າແດງອີກວ່າຊັ້ນ ເອົ້າ. ຂ້ອຍຢາກຊິຖາມປ້າວ່າ ຖ້າຫາກມີໂອກາດທີ່ປ້າຊິພາຄົນລາວ ແລ້ວກໍແຫ່ພະບາງກັບເມືອງລາວມື້ອື່ນ ປ້າຊິເວົ້າແນວໃດໃຫ້ກັບປະຊາຊົນລາວທີ່ຍັງຢູ່ເມືອງລາວດຽວນີ້? ເຈົ້າ. ອັນນີ້ຂ້າພະເຈົ້າກໍເຄີຍຕິດຕໍ່ໄປຫາພີ່ນ້ອງປະຊາຊົນລາວຢູ່ໃນແຜ່ນດິນລາວແລ້ວ, ໂດຍສະເພາະແລ້ວ ມີຄັ້ງໜຶ່ງ 2008 ທີ່ວ່າຜ່ານມານັ້ນ ລັດຖະບານລາວກໍໄດ້ມາຕິດຕໍ່ຂ້າພະເຈົ້າ ເພື່ອຢາກເອົາພະບາງນີ້ກັບແຜ່ນດິນລາວ, ແຕ່ຂ້າພະເຈົ້າກໍບອກວ່າ ຖ້າເວລາເໝາະສົມ ຂ້າພະເຈົ້າກໍຈະເອົາເມືອພ້ອມປະຊາຊົນລາວທີ່ຢູ່ນອກປະເທດນີ້ແນ່ນອນ. ແລ້ວປ້າສັນຍາໄດ້ບໍ່ວ່າ ຖ້າຫາກຕາບໃດທີ່ຄົນລາວນອກປະເທດຍັງບໍ່ມີ democracy ຍັງບໍ່ມີເສລີປະຊາທິປະໄຕ ທີ່ຊິກັບໄປລາວນີ້ ປ້າບໍ່ອະນຸຍາດພາພະບາງກັບເມືອງລາວ? ສັນຍາໄດ້ບໍ່? ອັນນີ້ແນ່ນອນ, ຂ້າພະເຈົ້າຂໍສັນຍາວ່າ ແລ້ວກໍເຄີຍເວົ້ານຳພວກອັນທີ່ຮ້ອງວ່າລັດຖະບານແນວລາວນີ້ເນາະ ວ່າຖ້າພວກທ່ານຍັງບໍ່ປ່ຽນແປງລະບອບການປົກຄອງ ຂ້າພະເຈົ້າເອົາໄປບໍ່ໄດ້. ເພາະວ່າຫຍັງ? ທຳມະນູນຂອງພວກທ່ານບໍ່ມີສາສະໜາ, ມີແຕ່ຊາດປະຊາທິປະໄຕ ແລ້ວກະມີຫຍັງຕໍ່ໄປຕໍ່ໄປ ຂ້າພະເຈົ້າກໍບໍ່ເຂົ້າໃຈດອກ. ອັນນີ້ເພາະບໍ່ແມ່ນອັນນ່າ ຂ້າພະເຈົ້າຢູ່ໃນອັນນ່າຄະນະລັດຖະບານ, ແຕ່ວ່າຂ້າພະເຈົ້າຈື່ຢ່າງດຽວວ່າ ເວລາເຮົາຢູ່ມີຊາດ, ສາສະໜາ, ພະມະຫາກະສັດ ແລະ ລັດຖະທຳມະນູນ. ອັນນີ້ຕ້ອງຈຳໄວ້ວ່າ ເວລາເຂົາເຈົ້າເຂົ້າມານັ້ນ ເຂົາເຈົ້າກໍນັບຖືໂຕນີ້ ແລ້ວເຂົາເຈົ້າເຂົ້າມາ ແລ້ວເປັນຫຍັງເຂົາເຈົ້າຂໍປ່ຽນແປງ? ອັນນີ້ເປັນການລຸນຫຼັງທີ່ວ່າເຂົາເຈົ້າເຂົ້າມາ ເໝືອນດັ່ງໂຈນເຂົ້າມາປຸ້ນແຜ່ນດິນລາວເຮົາ. ແລ້ວຄຳຖາມສຸດທ້າຍໃຫ້ກັບປ້າກໍຄືວ່າ ໃນຖານະເປັນຜູ້ແທນລາຊະດອນໃນປີ 1972 ເນາະ ແລ້ວປ້າຊິເວົ້າແນວໃດໃຫ້ກັບປະຊາຊົນລາວດຽວນີ້ວ່າປ້າມີຄວາມຮັກແພງກັບເພິ່ນແນວໃດໃນຖານະເປັນຜູ້ແທນລາຊະດອນ? ເຈົ້າ, ຂ້າພະເຈົ້າຂໍຝາກຄວາມຮັກຄວາມແພງເຖິງພີ່ນ້ອງທຸກໆທ່ານ ຢູ່ນອກປະເທດ ແລະ ຢູ່ໃນປະເທດແຜ່ນດິນລາວ. ຂ້າພະເຈົ້າເປັນຫ່ວງ, ຄຶດຮອດຄຶດເຖິງພວກທ່ານຢູ່ສະເໝີ. ພວກທ່ານຢູ່ໄກແສນໄກ, ແຕ່ຂ້າພະເຈົ້າຄຶດແລ້ວວ່າ ອົງພະບາງຢູ່ໃກ້ໆພວກຂ້າພະເຈົ້າຢູ່ນອກປະເທດນີ້, ພວກຂ້າພະເຈົ້ານົບໄຫວ້, ຂໍໃຫ້ພວກທ່ານພົ້ນຈາກໄພອັນຕະລາຍທີ່ລັດຖະບານຂົ່ມເຫງ, ກົດຂີ່ຂົ່ມເຫງພວກທ່ານຢູ່ປັດຈຸບັນນີ້. ໂດຍສະເພາະແລ້ວ ທາງປະເທດມະຫາອຳນາດກໍຮູ້ແລ້ວວ່າພວກທ່ານເຮັດຈັ່ງໃດ ເນົ່າເປື່ອຍແຜ່ນດິນລາວນັ້ນ. ພວກຂ້າພະເຈົ້ານີ້ເສຍໃຈ ແລະ ເຈັບໃຈທີ່ສຸດວ່າ ພວກທ່ານປົກຄອງມາ 38 ປີນັ້ນ ມີຫຍັງດີຂຶ້ນ? ບໍ່ມີຫຍັງດີຂຶ້ນຈັກຢ່າງ. ພວກຂ້າພະເຈົ້າຈະກັບເມືອຫາພີ່ນ້ອງປະຊາຊົນລາວເຮົາແນ່ນອນ ແລະ ພ້ອມດຽວກັບເອົາຄວາມທີ່ວ່າຮັກແພງສີວິໄລກັບຄືນມາເໝືອນເດີມ. ຂ້າພະເຈົ້າໃຫ້ໂອກາດ 38 ປີ ພໍແລ້ວ. ພວກເຂົາຈະກັບບ້ານເພື່ອບໍລິຫານປະເທດຊາດບ້ານເມືອງຂອງເຂົາເອງ. ຂອບໃຈຍາປ້າ.